ເພື່ອປະກອບສ່ວນເຮັດໃຫ້ລາຍຮັບຈາກການທ່ອງທ່ຽວບັນລຸເປົ້າໝາຍທີ່ຕັ້ງໄວ້ ກໍຄືຫຼາຍກວ່າ 700 ລ້ານໂດລາ. ທາງການລາວຄາດວ່າຈະດຶງດູດເອົານັກທ່ອງທ່ຽວຈີນໃຫ້ໄດ້ຫຼາຍກວ່າ 1 ລ້ານຄົນ ໃນປີທ່ອງທ່ຽວລາວ-ຈີນ 2019 ນີ້. ແຕ່ວ່າຊາວລາວບາງຄົນຄິດວ່າ ນັກທ່ອງທ່ຽວຈາກປະເທດດັ່ງກ່າວ ຈະບໍ່ສ້າງລາຍຮັບໃຫ້ແກ່ຄົນລາວຫຼາຍປານໃດ, ໃນຂະນະທີ່ບາງຄົນພັດເວົ້າວ່າ ນັກທ່ອງທ່ຽວຊາວຈີນກໍຄືກັນກັບນັກທ່ອງທ່ຽວຊາດອື່ນໆ ຈະນຳລາຍໄດ້ມາໃຫ້ລາວຫຼາຍ. ດ້ວຍເຫດໃດຈຶ່ງເປັນເຊັ່ນນັ້ນ? ຂໍເຊີນບັນດາທ່ານຟັງລາຍງານຈາກ ບົວສະຫວັນ ນັກຂ່າວຂອງພວກເຮົາ ທີ່ໄດ້ໂອ້ລົມກັບນັກທຸລະກິດລາວສອງທ່ານ ທີ່ດຳເນີນທຸລະກິດທີ່ນະຄອນຫຼວງວຽງຈັນໄດ້ເລີຍ. ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຖະແຫຼງວ່າ ໃນປີສົ່ງເສີມການທ່ອງທ່ຽວລະຫວ່າງລາວກັບຈີນ 2019 ນີ້ ຕົນຈະພະຍາຍາມສ້າງລາຍຮັບໃຫ້ໄດ້ເກີນກວ່າ 700 ລ້ານໂດລາ ໂດຍການດຶງດູດເອົາຊາວຕ່າງປະເທດໃຫ້ເດີນທາງມາທ່ອງທ່ຽວໃນລາວໄດ້ຫຼາຍກວ່າ 4,500,000 ຄົນ, ຊຶ່ງໃນນັ້ນແນເປົ້າໝາຍໃສ່ນັກທ່ອງທ່ຽວຈີນຫຼາຍກວ່າ 1 ລ້ານຄົນ ຫຼື ໜຶ່ງສ່ວນສາມຂອງຈຳນວນທັງໝົດ, ດ້ວຍການດຳເນີນກິດຈະກຳຕ່າງໆອັນຫຼາກຫຼາຍ, ດັ່ງທີ່ທ່ານ ບົວເງິນ ຊາພູວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຖະແຫຼງວ່າ. ກິດຈະກຳຂອງລາວເຮົາທີ່ຈະໄປຈັດຢູ່ຈີນ ແມ່ນຄະນະຜູ້ແທນຂັ້ນສູງທີ່ນຳໂດຍປະທານປະເທດຂອງພວກເຮົາ ຈະໄປຢ້ຽມຢາມເຄື່ອນໄຫວລັດຖະກິດທີ່ ສປ ຈີນ, ທັງໄດ້ນຳເອົາຄະນະສິລະປະກອນໄປສະແດງເຄື່ອນໄຫວຮ່ວມກັບຝ່າຍຈີນ, ຈະໄດ້ຈັດຕັ້ງສັບປະດາວັດທະນະທຳລາວຢູ່ທີ່ນະຄອນຊາງຊາ ແຂວງຫູໜານ, ຈັດຕັ້ງສັບປະດາວັດທະນະທຳລາວທີ່ນະຄອນເຊິນຕູ ແຂວງເສສວນ. ສ່ວນພິທີສະຫຼຸບປີທ່ອງທ່ຽວລາວຈີນນັ້ນ ສອງຝ່າຍຈະໄດ້ຈັດຕັ້ງຂຶ້ນທີ່ນະຄອນຫຼວງປັກກິ່ງໃນທ້າຍປີ 2019. ໃນຂະນະທີ່ລັດຖະບານກຳລັງດຳເນີນຄວາມພະຍາຍາມດຶງດູດເອົານັກທ່ອງທ່ຽວຈີນເຂົ້າມາລາວໃຫ້ເພີ່ມຂຶ້ນຈາກ 799,000 ກວ່າຄົນໃນປີກາຍນີ້ ຂຶ້ນເກືອບຮອດສອງເທົ່າ ໃຫ້ມາເປັນ 1 ລ້ານກວ່າຄົນໃນປີນີ້ຢູ່ນັ້ນ, ກໍມີນັກທຸລະກິດບາງທ່ານ ເຊັ່ນທ່ານ ສຸພົດ ມະນີຄົງ ເຫັນດີຕໍ່ແນວທາງນີ້ທີ່ສຸດ, ເພາະທ່ານຄິດວ່ານັກທ່ອງທ່ຽວບໍ່ວ່າຈະມາຈາກປະເທດໃດ ລ້ວນແຕ່ສ້າງລາຍຮັບໃຫ້ແກ່ປະເທດທີ່ຕ້ອນຮັບນັກທ່ອງທ່ຽວນັ້ນໝົດ. ໃນຂະນະທີ່ເດີນທາງມາເຮັດທຸລະກິດຢູ່ທີ່ສະຫະລັດໃນອາທິດຜ່ານມານີ້, ທາງ VOA ໄດ້ມີໂອກາດໂອ້ລົມກັບທ່ານຜ່ານທາງໂທລະສັບ ແລະ ເມື່ອຖືກຖາມວ່າ ທ່ານຄິດແນວໃດຕໍ່ຄຳເວົ້າຂອງຄົນລາວ, ຄົນຫວຽດນາມ ແລະ ຄົນອິນໂດເນເຊຍ ບາງຄົນທີ່ບອກວ່າ ນັກທ່ອງທ່ຽວຈີນບໍ່ຄ່ອຍສ້າງລາຍຮັບໃຫ້ແກ່ຄົນທ້ອງຖິ່ນທີ່ເຂົາເຈົ້າໄປທ່ຽວນັ້ນປານໃດ, ທ່ານ ສຸພົດ ຕອບວ່າ. ອັນນີ້ມັນເປັນຄວາມຄິດຂອງບຸກຄົນຊື່ໆ, ເພາະວ່າຢ່າງໜ້ອຍຫັ້ນນະ ເຂົາເຈົ້າເຂົ້າມາ ເຂົາເຈົ້າກໍໄດ້ຈ່າຍຫັ້ນຈ່າຍນີ້ ລາຄາທຳນຽມຫັ້ນນະ. ເຈົ້າ. ແຕ່ອາຫານການກິນຕ່າງໆ ເຖິງວ່າເຂົາເຈົ້າຈະກິນຂອງເຂົາເອງນະ ກໍເປັນສິນຄ້ານຳເຂົ້າ. ເຈົ້າ. ເຮົາກໍໄດ້ແລ້ວ ອັນຄ່າທຳນຽມ ຄ່າພາສີການນຳເຂົ້າຫຍັງຕ່າງໆຫັ້ນນະ. ເຈົ້າ ເຈົ້າ. ເພາະເຮົາເຮັດບໍ່ໄດ້ເດ້. ເຈົ້າ ເຈົ້າ. ຄືຂ້າພະເຈົ້າມາຢູ່ນີ້ແຫຼະ ວ່າຊັ້ນຊະ, ລາງເທື່ອໄດ້ຂົນຂອງກິນມາແຕ່ບ້ານ ກໍຍ້ອນຫຍັງ? ກໍຍ້ອນວ່າເຮົາຢາກເນາະ. ເຈົ້າ. ເຮົາຢາກແລ້ວ ສິ່ງທີ່ວ່າ ອັນນະ ເຮົາຢາກຊະວ່າບໍ່ມີຢູ່ໃນນີ້ຊະ ຂາຍຕາມຕະຫຼາດບໍ່ມີ ເຮົາກໍຕ້ອງໄດ້ຖືມາແດ່. ເຈົ້າ. ເຈົ້າ. ແຕ່ກົງກັນຂ້າມ, ນັກທຸລະກິດອີກທ່ານໜຶ່ງທີ່ຢູ່ວຽງຈັນ ແລະ ບໍ່ປະສົງອອກນາມ ກັບໃຫ້ຄຳຄິດເຫັນວ່າ ຜົນໄດ້ຮັບຈາກນັກທ່ອງທ່ຽວຈີນນັ້ນຈະມີໜ້ອຍຫຼາຍ, ເພາະສ່ວນໃຫຍ່ນັກທ່ອງທ່ຽວກຸ່ມນີ້ຈະບໍ່ຄ່ອຍໃຊ້ບໍລິການຕ່າງໆ ຫຼື ຊື້ສິ່ງຂອງຈາກຄົນລາວພໍປານໃດ, ຊຶ່ງທ່ານອະທິບາຍວ່າ. ນັກທ່ອງທ່ຽວຈີນນີ້ເປັນນັກທ່ອງທ່ຽວທີ່ບໍ່ຄ່ອຍມີຄຸນນະພາບປານໃດ. ຍົກຕົວຢ່າງເນາະ ອ້າຍບົວເນາະ, ຍົກຕົວຢ່າງວ່າເຂົາເຈົ້າມານີ້ນະ ເຂົາເຈົ້າຈະບໍ່ໄປນອນໂຮງແຮມລາວເລີຍ. ເຂົາເຈົ້າຈະໄປຫານອນແຕ່ໂຮງແຮມ ໂຮງແຮມທີ່ເຈົ້າຂອງເປັນຄົນຈີນເຊົ່າ ຫຼືວ່າຄົນຈີນເອົາເມຍລາວແລ້ວຊື້ດິນ ແລ້ວບັດນີ້ເຂົາກໍໄປນອນກັນກິນ ເຂົາກໍມີແຕ່ຄົນຈີນນຳກັນ ໄດ້ປະໂຫຍດນຳກັນວ່າຊັ້ນຊະ. ແລ້ວບັດນີ້ພວກນີ້ມາ ພວກນີ້ບໍ່ຈ່າຍ ມາແລ້ວກໍມາໃຊ້ນ້ຳ ໃຊ້ຂີ້ເຫຍື້ອ ໃຊ້ສາທາລະນຸປະໂພກຂອງບ້ານເຮົາແຫຼະ. ມັນບາງເທື່ອບໍ່ຮູ້ວ່າມັນຊິຄຸ້ມເສຍບໍ່ ພວກນີ້ມານີ້ບໍ່ໄດ້ຫຍັງ ຊິຊື້ຫຍັງນີ້ກໍຄືຍ່າງ ອັນ ຖາມຢູ່ຫັ້ນແຫຼະ ຖາມແລ້ວກໍບໍ່ຊື້ຫຍັງຈັ່ງຊີ້ນະ. ເປັນນັກທ່ອງທ່ຽວທີ່ບໍ່ມີຄຸນນະພາບ. ແຕ່ວ່າດີແດ່ລະແມ່ນເກົາຫຼີ ເກົາຫຼີໄປວັງວຽງ ໄປຫຼວງພະບາງ ກັບໄທກໍໄຄແດ່. ພວກນີ້ນີ້ເຂົາດີຢູ່. ເຂົາກໍຊື້ ເຂົາກໍຈ່າຍຢູ່ເດ້. ທ່ານກ່າວຕໍ່ໄປວ່າ ນັກທ່ອງທ່ຽວຈີນຈະໄປປະເທດໃດກໍມີລັກສະນະຄ້າຍຄືກັນ ເມື່ອເວົ້າເຖິງພາກສ່ວນທີ່ໄດ້ຮັບຜົນປະໂຫຍດຈາກເຂົາເຈົ້າ, ຊຶ່ງທ່ານກ່າວເພີ່ມອີກວ່າ ເຂົາໄປທ່ຽວໃສ ເຂົາກໍໄປກິນແຕ່ຮ້ານອາຫານຂອງກັນເອງ, ເຂົາໄປໄທຄືກັນ, ເຂົາໄປໃສເຂົາກໍບໍ່ໃຫ້ເງິນຮົ່ວໄຫຼ, ເຂົາກໍໄປຫາແຕ່ພວກຈີນຄືກັນ ແລ້ວກໍໄປເບເນຟິດກັນເອງຈັ່ງຊີ້ນະ. ທົ່ວໂລກຈີນເປັນຈັ່ງຊີ້ໝົດ. ແຖມຍັງ ເຂົາຍັງໄປສ້າງມົນລະພິດທາງສຽງອີກ. ໄປໃສເຂົາກໍແຊວຊະ ແຊວຊະຊີ້ນະ. ນັກທ່ອງທ່ຽວຫຼາຍຄົນ ມັນກໍເປັນການລົບກວນນະ. ເຂົາເຈົ້ານັ່ງນຳກັນສອງຄົນ ກໍຄືເຂົາເຈົ້າຮ້ອງໃສ່ກັນເລີຍ. ກໍບໍ່ເຂົ້າໃຈ ເປັນ culture ຂອງເຂົາເຈົ້າ ຮ້ອງໃສ່ກັນ ຮ້ອງ ໂອ້ຍ ຢູ່ໃສກໍແມ່ນແຊວ. ໝາຍຄວາມວ່າຜົນກະທົບທາງດ້ານວັດທະນະທຳເນາະ. ມັນຈະແມ່ນ ເຂົາເຈົ້າວ່າແມ່ນລະ. ແລ້ວບັດນີ້ທີ່ໄຄແນ່ແມ່ນນັກທ່ອງທ່ຽວເກົາຫຼີ. ໄທນີ້ກໍປີລະລ້ານປາຍເຂົ້າມາລາວເນາະ, ເກົາຫຼີກໍປີລະ 5-6 ແສນ. ເຈົ້າ ໄຄແນ່ມີໄທກັບເກົາຫຼີນີ້ແຫຼະ. ສະຫຼຸບຈາກການສຳພາດນັກທຸລະກິດສອງທ່ານນີ້ແລ້ວເຫັນວ່າ ການດຶງດູດເອົານັກທ່ອງທ່ຽວເຂົ້າມາລາວ ຈະແມ່ນມາຈາກປະເທດໃດກໍລ້ວນແຕ່ດີໝົດ, ແຕ່ວ່າພວກທີ່ມາຈາກປະເທດໃກ້ຄຽງເຊັ່ນຈີນແລ້ວ ແມ່ນມີລັກສະນະພິເສດທີ່ຄົນລາວບາງຄົນຍັງບໍ່ແນ່ໃຈວ່າ ຜົນໄດ້ຈາກການມາຢ້ຽມຢາມຂອງກຸ່ມນັກທ່ອງທ່ຽວດັ່ງກ່າວ ຈະຄຸ້ມຄ່າກັບຜົນກະທົບທີ່ພອຍຕາມມາ ເຊັ່ນ ມົນລະພິດຕໍ່ສິ່ງແວດລ້ອມນັ້ນຫຼືບໍ່. ບົວສະຫວັນ VOA.